ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວເຊົ້າວັນອັງຄານ ວັນທີ 14 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍໂຄສົກ ເອກະສັນ ທິບປະຈັກ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີ. ມື້ນີ້ມາພົບກັນໃນບັນຍາກາດ ເບິ່ງຈາກສາກຂ່າວເຊົ້າແລ້ວ ເປັນມື້ທີ່ພິເສດ. ແມ່ນເນາະ ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີໜຶ່ງ. ເຈົ້າ ເຊິ່ງກອງປະຊຸມນີ້ແມ່ນ ນີ້ ໃນໄລຍະນີ້ໄດ້ວັນທີ 13 ຫາວັນທີ 15 ເຈົ້າ ທີ່ຫໍປະຊຸມແຫ່ງຊາດ. ພາຍໃນງານເພິ່ນກໍມີການຈັດງານວາງສະແດງບັນດາຜະລິດຕະພັນຕ່າງໆ ກ່ຽວກັບວຽກງານສື່ມວນຊົນ. ເຈົ້າ ພໍດີຍັບຈໍວັນສ້າງຕັ້ງສື່ມວນຊົນໃນມໍ່ໆນີ້ເນາະ. ແມ່ນລະ. ທີ່ຈິງ 13 ກໍລະກົດທີ່ຜ່ານມານີ້ ມັນກົງກັບວັນສຳຄັນຫຼາຍຢ່າງ. ແມ່ນ. ເນາະ ມື້ນີ້ເຮົາກໍມີຂ່າວປິ່ນອ້ອມກ່ຽວກັບວັນສ້າງຕັ້ງກິລາລາວນີ້ 60 ປີເດີເພິ່ນວ່າ ແລ້ວກໍວັນເກີດປະທານສຸພານຸວົງ. ແມ່ນ 117 ປີ ແລ້ວກໍວັນປ່ອຍປາ ແລະ ສັດນ້ຳແຫ່ງຊາດ. ແມ່ນ ຄົບຮອບ 29 ປີ. ເຈົ້າ. 13 ກໍລະກົດນີ້ວັນສຳຄັນຫຼາຍບ້ານເຮົາ ວັນກະຊວງໂຍທາກໍເອົາມື້ນີ້ເດ້. ເນາະ ເປັນວັນທີ່ມີຄວາມໝາຍຄວາມສຳຄັນເນາະ. ເຈົ້າ ທ່ານຜູ້ຊົມ ແລະ ຂ່າວເຊົ້າໃນມື້ນີ້ກໍມີຫຼາຍຂ່າວເຊັ່ນເຄີຍມານຳສະເໜີຕໍ່ທ່ານຜູ້ຊົມ. ເຮົາຈະມາເລີ່ມທີ່ກະຊວງກະສິກຳ ແລະ ສິ່ງແວດລ້ອມນະ ເພິ່ນໄດ້ຈັດພິທີສະເຫຼີມສະຫຼອງວັນປ່ອຍປາ ແລະ ສັດນ້ຳແຫ່ງຊາດຄົບຮອບ 29 ປີ. ເຈົ້າ. ເພິ່ນຈັດຂຶ້ນໃນທ້າຍອາທິດທີ່ຜ່ານມາ. ພິທີສະເຫຼີມສະຫຼອງວັນປ່ອຍປາ ແລະ ສັດນ້ຳແຫ່ງຊາດ 13 ກໍລະກົດ 2026 ຈັດຂຶ້ນວັນທີ 11 ກໍລະກົດ 2026 ທີ່ໜອງໃຫຍ່ບຶງທາດຫຼວງ ເຂດເສດຖະກິດພິເສດເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ, ທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ທ່ານ ເພັດ ພົມພິພັກ ຫົວໜ້າຫ້ອງວ່າການສູນກາງພັກ, ມີບັນດາທ່ານລັດຖະມົນຕີ, ອົງການທຽບເທົ່າ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາທ່ານຮອງລັດຖະມົນຕີ, ກະຊວງ ແລະ ອົງການທຽບເທົ່າ, ລວມໄປເຖິງທູດ, ທູຕານຸທູດ, ຜູ້ຕາງໜ້າຈາກບັນດາອົງການຈັດຕັ້ງສາກົນເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານວ່າ ປະເທດເຮົາມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ ແລະ ມີແຫຼ່ງນ້ຳ, ມີປາ ແລະ ສັດນ້ຳຫຼາຍຊະນິດ ເປັນແຫຼ່ງສະບຽງອາຫານຂອງປະຊາຊົນລາວບັນດາເຜົ່າ, ເຊິ່ງຍາມໃດພັກ ແລະ ລັດຖະບານກໍເຫັນໄດ້ເຖິງຄວາມສຳຄັນ ແລະ ຖືເອົາການຄຸ້ມຄອງ, ການປົກປັກຮັກສາ, ການພັດທະນາ ແລະ ການນຳໃຊ້ປາ ແລະ ສັດນ້ຳແບບຍືນຍົງ ຖືເປັນວຽກສຳຄັນຕໍ່ກັບຊີວິດການເປັນຢູ່ຂອງປະຊາຊົນລາວ. ເຊິ່ງໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ, ໂດຍເລີ່ມແຕ່ປີ 1997 ເປັນຕົ້ນມາ ແລະ ປີນີ້ຄົບຮອບ 29 ປີ. ພ້ອມນັ້ນ, ວັນດັ່ງກ່າວຍັງຄົງກົງກັບວັນເກີດຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນແຕ່ລະປີ, ພວກເຮົາກໍໄດ້ພ້ອມກັນຈັດກິດຈະກຳຕ່າງໆ ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນຄົນຮຸ່ນຫຼັງ, ກໍຄືທົ່ວສັງຄົມ ໃຫ້ເຫັນໄດ້ຄວາມສຳຄັນຂອງການອະນຸລັກປາ ແລະ ສັດນ້ຳ, ແນໃສ່ເພີ່ມຄວາມອຸດົມສົມບູນໃຫ້ກັບທຳມະຊາດ, ປົກປັກຮັກສາລະບົບນິເວດແຫຼ່ງນ້ຳໃຫ້ມີຄວາມສົມດຸນ ແລະ ຍືນຍົງ, ພ້ອມທັງເພື່ອເປັນການຈາລຶກບຸນຄຸນຜົນງານອັນໃຫຍ່ຫຼວງ ແລະ ຄຸນງາມຄວາມດີຂອງປະທານສຸພານຸວົງ ທີ່ໄດ້ອຸທິດຕົນໃຫ້ແກ່ພາລະກິດແຫ່ງການຕໍ່ສູ້ກູ້ຊາດ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນຮັກຂອງພວກເຮົາ. ສຳລັບການຈັດກິດຈະກຳການປ່ອຍປາ ແລະ ສັດນ້ຳໃນປີ 2026 ນີ້, ຂະແໜງການກະສິກຳ ແລະ ສິ່ງແວດລ້ອມ ໄດ້ເປັນເຈົ້າການຊຸກຍູ້ສ້າງເງື່ອນໄຂໃຫ້ທຸກພາກສ່ວນ, ທັງພາກລັດ, ເອກະຊົນ ແລະ ປະຊາຊົນ, ທັງສູນກາງ ແລະ ທ້ອງຖິ່ນ, ພ້ອມກັນຈັດພິທີແບບກະທັດຮັດ, ແຕ່ໃຫ້ຮັບປະກັນທາງດ້ານເນື້ອໃນ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຮອບດ້ານ, ຕາມເງື່ອນໄຂຂອງແຕ່ລະທ້ອງຖິ່ນ, ເຊິ່ງມີແຜນກະກຽມປ່ອຍປາ ແລະ ສັດນ້ຳໃຫ້ໄດ້ຫຼາຍກວ່າ 72 ລ້ານໂຕ, ພາຍໃຕ້ຄຳຂວັນ ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດ ໃຫ້ມີຄວາມອຸດົມສົມບູນຕະຫຼອດໄປ ແລະ ການປົກປັກຮັກສາປາ ແລະ ສັດນ້ຳ ແມ່ນພັນທະຂອງປວງຊົນລາວທັງຊາດ. ສຳລັບພິທີປ່ອຍປາເນື່ອງໃນໂອກາດສະເຫຼີມສະຫຼອງວັນປ່ອຍປາ ແລະ ສັດນ້ຳແຫ່ງຊາດໃນຄັ້ງນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ, ອົງການປົກຄອງນະຄອນຫຼວງວຽງຈັນ ໄດ້ຮ່ວມກັບບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ ຫ້າງຫາກະກຽມ ແລະ ກຽມຄວາມພ້ອມຮອບດ້ານໃນການຈັດພິທີ. ສຳລັບປາທີ່ໄດ້ກຽມນຳມາປ່ອຍໃນຄັ້ງນີ້ກໍປະກອບມີປາປາກ, ປານວນຈັນ, ປາເພ້ຍ, ປາກົດ, ປາເຄິງ ແລະ ປາພື້ນເມືອງອື່ນໆ ທີ່ມາຈາກສູນພັດທະນາການປະມົງນ້ຳຊວງ, ສູນຄົ້ນຄວ້າການປະມົງໜອງແຕ່ງ, ສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນຫ້ວຍຊົວ, ສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ແລະ ສູນສະຖານີຕ່າງໆ ຈຳນວນຫຼາຍກວ່າ 1 ລ້ານໂຕ. ໃນໄລຍະນີ້ແນ່ນອນລະ ກຽມໃສ່ໃນໄລຍະຂອງການເຂົ້າພັນສາ. ໄລຍະເຂົ້າພັນສານີ້ກໍເປັນໄລຍະທີ່ປາກໍວາງໄຂ່ ບັນດາສັດປ່າຕ່າງໆກໍກຳລັງມີການຂະຫຍາຍພັນ. ເຈົ້າ. ສະນັ້ນໄລຍະນີ້ແມ່ນສົມຄູ່ລະເນາະ ໃນການປ່ອຍປາ ເຈົ້າ. ຄືນສູ່ທຳມະຊາດ. ມາຕໍ່ດ້ວຍຂ່າວ ທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ລົງຢ້ຽມຢາມພື້ນຖານການພັດທະນາ ແລະ ຢ້ຽມຢາມບັນດາພໍ່ແມ່ປະຊາຊົນທາງແຂວງຫຼວງພະບາງ. ໃນວັນທີ 12 ກໍລະກົດ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ລົງໄປຢ້ຽມຢາມເບິ່ງພື້ນຖານການພັດທະນາເສດຖະກິດສັງຄົມຢູ່ແຂວງຫຼວງພະບາງ ໂດຍໄດ້ຮັບການຕ້ອນຮັບຈາກທ່ານ ບຸນເຫຼືອມ ມະນີວົງ ເລຂາພັກແຂວງ ປະທານສະພາປະຊາຊົນແຂວງຫຼວງພະບາງ ພ້ອມດ້ວຍອຳນາດການປົກຄອງ. ຈາກນັ້ນ ທ່ານເລຂາທິການໃຫຍ່ ປະທານປະເທດ ກໍໄດ້ເດີນທາງໄປຢ້ຽມຊົມໂຄງການພັດທະນາແຄມນ້ຳຂອງ ແລະ ນ້ຳຄານ ໂດຍໄດ້ຮັບຟັງການລາຍງານສະພາບການຄວາມເປັນມາ ແລະ ຜົນສຳເລັດຂອງໂຄງການກໍ່ສ້າງດັ່ງກ່າວ ຈາກທາງຄະນະຮັບຜິດຊອບ. ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນມີຄວາມຍາວ 2.19 ກິໂລແມັດ, ເບື້ອງຊ້າຍ 1.14 ກິໂລແມັດ, ເບື້ອງຂວາ 1.5 ກິໂລແມັດ, ປະຕູລະບາຍນ້ຳເກົ້າຈຸດ ແລະ ສວນສາທາລະນະແຄມຂອງ ເນື້ອທີ່ 0.3 ເຮັກຕາ ໜຶ່ງແຫ່ງ. ໂຄງການແມ່ນໄດ້ນຳໃຊ້ທຶນສະໜັບສະໜູນຂອງທະນາຄານໂລກ ໃນມູນຄ່າຈຳນວນ 5,195,988 ໂດລາສະຫະລັດ, ເຊິ່ງເລີ່ມກໍ່ສ້າງມາຕັ້ງແຕ່ເດືອນມີນາ 2023 ສຳເລັດແລ້ວ 100 ສ່ວນຮ້ອຍ. ໃນໂອກາດທີ່ເຄື່ອນໄຫວເຮັດວຽກຢູ່ແຂວງຫຼວງພະບາງໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ພ້ອມດ້ວຍຄະນະ ແລະ ການນຳຂອງແຂວງ ກໍໄດ້ເຂົ້າຮ່ວມສ້າງກິດຈະກຳເປັນສິລິມົງຄຸນ ດ້ວຍການປ່ອຍປາລົງສູ່ແມ່ນ້ຳຂອງ ທີ່ບໍລິເວນທ່າເຮືອນະຄອນຫຼວງພະບາງ, ເຊິ່ງມີຈຳນວນປາທັງໝົດຫຼາຍກວ່າ 10,000 ໂຕ, ເພື່ອເປັນການອະນຸລັກ ແລະ ເພື່ອເພີ່ມພູນຄູນສ້າງຊັບພະຍາກອນສັດນ້ຳໃນແມ່ນ້ຳຂອງໃຫ້ມີຄວາມອຸດົມສົມບູນ ແລະ ຍືນຍົງຕະຫຼອດໄປ. ໃນໂອກາດຂອງການສະເຫຼີມສະຫຼອງວັນປ່ອຍປາ ແລະ ສັດນ້ຳແຫ່ງຊາດ 13 ກໍລະກົດ 2026 ໃນປີນີ້. ພາຍຫຼັງທີ່ໄດ້ເບິ່ງໂຄງການພັດທະນາດັ່ງກ່າວນີ້ແລ້ວ, ທ່ານເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍຄະນະຈາກທາງສູນກາງ ແລະ ແຂວງ ກໍໄດ້ສືບຕໍ່ລົງໄປຢ້ຽມຢາມແຄ້ມຊ້າງມະນີຟ້າ ຢູ່ເມືອງປາກອູ ແຂວງຫຼວງພະບາງ. ແຄ້ມຊ້າງມະນີຟ້າ ຕັ້ງຢູ່ແຄມນ້ຳຂອງ ເຂດບ້ານສາງໄຫ ຂອງເມືອງປາກອູ ແຂວງຫຼວງພະບາງ, ຢູ່ຫ່າງຈາກຕົວເມືອງນະຄອນຫຼວງພະບາງ ໄປທາງເສັ້ນທາງເລກທີ 13 ເໜືອ ປະມານ 26 ກິໂລແມັດ, ເປີດໃຫ້ບໍລິການນັບຕັ້ງແຕ່ປີ 2009 ເປັນຕົ້ນມາ, ເຊິ່ງເປັນໜຶ່ງໃນແຄ້ມຊ້າງທີ່ໃຫຍ່ທີ່ສຸດໃນຫຼວງພະບາງ. ມີການໃຫ້ບໍລິການແກ່ນັກທ່ອງທ່ຽວໃນດ້ານປະສົບການການເປັນຄວານຊ້າງ, ຮຽນຮູ້ການໃຫ້ອາຫານ ແລະ ອາບນ້ຳໃຫ້ແກ່ຊ້າງ, ບໍລິການຂີ່ເຮືອຊົມຕາເວັນຕົກດິນ, ທ່ຽວຊົມຖ້ຳຕິ່ງ ແລະ ຂີ່ເຮືອກາຍັກ, ພ້ອມທັງໃຫ້ບໍລິການທີ່ພັກເຊົາໃນທ່າມກາງທຳມະຊາດ. ເຊິ່ງການໃຫ້ບໍລິການຂີ່ຊ້າງແມ່ນກວມເອົາເນື້ອທີ່ປ່າໄມ້ຫຼາຍກວ່າ 100 ເຮັກຕາ. ໃນນັ້ນຍັງໄດ້ຂະຫຍາຍສາຂາໄປທາງຕາດກວາງຊີ, ກວມເອົາເນື້ອທີ່ປ່າໄມ້ປະມານຫຼາຍເຮັກຕາ. ປັດຈຸບັນນີ້ແມ່ນມີຊ້າງທັງໝົດເກົ້າໂຕ, ໂດຍມີນັກທ່ອງທ່ຽວໄດ້ເຂົ້າມາທ່ຽວ ແລະ ຂີ່ຊ້າງຫຼາຍ ຖ້າທຽບໃສ່ໃນຊ່ວງແຕ່ເດືອນພະຈິກຫາເດືອນທັນວາ ແລະ ເດືອນມັງກອນ, ມີນັກທ່ອງທ່ຽວເຂົ້າມາທ່ອງທ່ຽວຂີ່ຊ້າງທຳມະຊາດແມ່ນມີຫຼາຍສົມຄວນ. ພ້ອມດຽວກັນນີ້, ທ່ານເລຂາທິການໃຫຍ່ກໍຍັງໄດ້ສືບຕໍ່ຢ້ຽມຢາມບ້ານຕົວແບບວັດທະນະທຳທີ່ຕິດພັນກັບການທ່ອງທ່ຽວ ບ້ານສາງໄຫ ຂອງເມືອງປາກອູ. ບ້ານສາງໄຫ ຕັ້ງຢູ່ເມືອງປາກອູ ແຂວງຫຼວງພະບາງ, ຕັ້ງຢູ່ແຄມແມ່ນ້ຳຂອງ, ຫ່າງຈາກຕົວເມືອງຫຼວງພະບາງ 23 ກິໂລແມັດ, ເຊິ່ງຢູ່ບໍ່ໄກຈາກຖ້ຳຕິ່ງ, ສາມາດເດີນທາງໄປໄດ້ດ້ວຍເຮືອ ແລະ ທາງບົກ, ເສັ້ນທາງກໍສະດວກດີ. ແຕ່ເດີມເປັນບ້ານປັ້ນໄຫມາຕັ້ງແຕ່ບູຮານ, ໄດ້ມີການຄົ້ນພົບຮ່ອງຮອຍເຕົາເຜົາ ແລະ ໄຫບູຮານ, ເຊິ່ງມີການຂຸດຄົ້ນ ແລະ ສັນນິຖານວ່າມີອາຍຸເກົ່າແກ່ຫຼາຍພັນປີ. ປັດຈຸບັນນີ້ ປະຊາຊົນມີອາຊີບຕ່ຳຫູກ, ມີວັດທະນະທຳ, ວິຖີຊີວິດທີ່ໜ້າສົນໃຈ. ພາຍໃນບ້ານແມ່ນມີຮ້ານຄ້າຂາຍເຄື່ອງທີ່ລະນຶກ ແລະ ເປັນບ້ານທ່ອງທ່ຽວທາງດ້ານວັດທະນະທຳແບບມີສ່ວນຮ່ວມຂອງແຂວງ. ບ້ານສາງໄຫ ເປັນບ້ານຕົວແບບທາງດ້ານເສດຖະກິດ ແລະ ວັດທະນະທຳ, ເປັນບ້ານທີ່ມີປະຫວັດສາດມາຍາວນານກວ່າ 700 ປີ. ຈາກການສຳຫຼວດທາງວິທະຍາສາດ ໄດ້ມີການຄົ້ນພົບຮ່ອງຮອຍເຕົາເຜົາ, ດິນເຜົາບູຮານຫຼາຍກວ່າ 30 ແຫ່ງ, ມີອາຍຸປະມານເຈັດສະຕະວັດ. ປັດຈຸບັນນີ້ບ້ານສາງໄຫແມ່ນໄດ້ກາຍເປັນບ້ານວັດທະນະທຳ ແລະ ເປັນແຫຼ່ງຜະລິດສິນຄ້າໂອດອບທີ່ຂຶ້ນຊື່ ເຊັ່ນ ຜ້າຝ້າຍລາວ ແລະ ເຫຼົ້າຂາວສາງໄຫ. ໃນດ້ານເສດຖະກິດຂອງບ້ານ, ລວມຍອດລາຍຮັບໃນປີ 2026 ແມ່ນບັນລຸໄດ້ຫຼາຍກວ່າ 10 ຕື້ກີບ, ເຮັດໃຫ້ລາຍຮັບສະເລ່ຍຕໍ່ຫົວຄົນສູງເຖິງ 15 ລ້ານກີບຕໍ່ປີ. ບ້ານສາງໄຫຍັງໄດ້ຮັບການຍ້ອງຍໍເປັນບ້ານປ້ອງກັນຊາດປ້ອງກັນຄວາມສະຫງົບດີເດັ່ນ ແລະ ເປັນບ້ານທ່ອງທ່ຽວແບບອະນຸລັກປະຊາຊົນມີສ່ວນຮ່ວມ. ບ້ານສາງໄຫເປັນບ້ານໜຶ່ງທີ່ຂຶ້ນກັບຕາແສງ ມີ 136 ຄອບຄົວ, ມີພົນລະເມືອງທັງໝົດ 667 ຄົນ, ຍິງ 338 ຄົນ. ຈາກນັ້ນ ທ່ານເລຂາທິການໃຫຍ່ປະທານປະເທດກໍໄດ້ມີຄຳເຫັນໂອ້ລົມຍ້ອງຍໍຊົມເຊີຍຕໍ່ກັບຜົນງານຂອງເມືອງປາກອູ ເປັນຕົ້ນກໍແມ່ນບ້ານຊາງໄຮ ທີ່ຮັກສາວັດທະນະທຳໄດ້ດີ ພ້ອມທັງສືບຕໍ່ໃຫ້ໄດ້ຮັບຜົນດີ ເປັນທ່າແຮງໃຫ້ກັບທາງແຂວງຫຼວງພະບາງ ແລະ ທ່ານກໍຍັງໄດ້ມອບເງິນຈຳນວນ 300 ລ້ານກີບ ເພື່ອຊຸກຍູ້ການຕິດຕັ້ງໄຟຟ້າແສງຕາເວັນຈຳນວນ 100 ຕົ້ນໃຫ້ກັບບ້ານ. ບ້ານຊາງໄຮເປັນບ້ານໜຶ່ງທີ່ມີທ່າແຮງທາງດ້ານການຕ່ຳຫູກ, ທໍໄໝ ແລະ ວາງສະແດງຂາຍໃຫ້ແກ່ນັກທ່ອງທ່ຽວທີ່ເຂົ້າມາທ່ຽວຊົມ ເພື່ອສ້າງລາຍຮັບໃຫ້ແກ່ປະຊາຊົນ ມີລາຍຮັບເຂົ້າສູ່ຄອບຄົວ. ພ້ອມກັນນັ້ນ ທ່ານກໍຍັງໄດ້ສະແດງຄວາມຊົມເຊີຍຕໍ່ກັບບໍລິສັດ ກໍຄືພໍ່ແມ່ປະຊາຊົນບັນດາເຜົ່າ ທີ່ໄດ້ເອົາໃຈໃສ່ເຂົ້າໃນການພັດທະນາພື້ນຖານເສດຖະກິດພາຍໃນໂຄງການສະຖານທີ່ທ່ອງທ່ຽວ ກໍຄືບັນດາບ້ານຂອງຕົນ ເຮັດໃຫ້ບ້ານນັ້ນມີການພັດທະນາຕິດພັນກັບວຽກງານຂອງການທ່ອງທ່ຽວ, ເຮັດໃຫ້ປະຊາຊົນມີວຽກເຮັດງານທຳ, ມີລາຍຮັບເພີ່ມຕື່ມເຂົ້າສູ່ຄອບຄົວ, ຊີວິດການເປັນຢູ່ນັບມື້ນັບດີຂຶ້ນ. ບ້ານມີເສັ້ນທາງສາມາດທ່ຽວໄດ້. ພ້ອມກັນນີ້ ສະຫາຍເລຂາທິການໃຫຍ່ປະທານປະເທດ ພ້ອມດ້ວຍອຳນາດການປົກຄອງແຂວງຫຼວງພະບາງ ໄດ້ເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ຂອງປະທານສຸພານຸວົງ ເນື່ອງໃນໂອກາດວັນເກີດປະທານສຸພານຸວົງຄົບຮອບ 117 ປີ. ໃນຕອນເຊົ້າວັນທີ 13 ກໍລະກົດ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ພ້ອມດ້ວຍການນຳຈາກສູນກາງ ແລະ ແຂວງຫຼວງພະບາງ ໄດ້ເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ປະທານສຸພານຸວົງ ເນື່ອງໃນໂອກາດວັນເກີດຄົບຮອບ 117 ປີ 13 ກໍລະກົດ 1909 ເຖິງ 13 ກໍລະກົດ 2026 ເພື່ອສະແດງຄວາມເປັນການລະນຶກເຖິງຄຸນງາມຄວາມດີ ແລະ ຜົນງານອັນຍິ່ງໃຫຍ່ຂອງປະທານສຸພານຸວົງ ທີ່ໄດ້ອຸທິດຕະຫຼອດຊີວິດເພື່ອປະເທດຊາດ, ເພື່ອການປະຕິວັດຢ່າງຍືນຍົງຄົງຕົວຕະຫຼອດມາ. ປະທານສຸພານຸວົງແມ່ນໜຶ່ງໃນບັນດາຜູ້ນຳພັກລັດເຮົາທີ່ໄດ້ສ້າງຜົນງານອັນລ້ຳຄ່າ, ມີຄຸນງາມຄວາມດີຢ່າງຫຼວງຫຼາຍ, ປະກອບສ່ວນເຂົ້າໃນການນຳພາລວມໝູ່ຂອງພັກ ແນວລາວຮັກຊາດ ເພື່ອໄຊຊະນະຂອງພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດຂອງການປົກປັກຮັກສາລະບອບໃໝ່ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ປະທານສຸພານຸວົງແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ຈິດໃຈຕໍ່ສູ້ທີ່ອົງອາດກ້າແກ່ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດເພື່ອປະຊາຊົນ. ເມື່ອຫວນຄືນຊີວິດຕອນເຍົາໄວຂອງປະທານສຸພານຸວົງ, ເຊິ່ງເພິ່ນໄດ້ກຳເນີດໃນຄອບຄົວທີ່ເປັນເຊື້ອເຈົ້າລາຊະວົງ, ເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ, ເກີດເມື່ອວັນທີ 13 ກໍລະກົດ 1909 ທີ່ແຂວງຫຼວງພະບາງ. ທ່ານເລຂາທິການໃຫຍ່ປະທານປະເທດໄດ້ພົບປະໂອ້ລົມທາງຄະນະນຳ ແລະ ບັນດາພະນັກງານຫຼັກແຫຼ່ງຂອງທາງແຂວງຫຼວງພະບາງ. ວັນທີ 13 ກໍລະກົດ 2026 ນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ພົບປະໂອ້ລົມຄະນະນຳ ແລະ ພະນັກງານຫຼັກແຫຼ່ງແຂວງຫຼວງພະບາງ ທີ່ສະໂມສອນໃຫຍ່ຫ້ອງວ່າການແຂວງ. ມີທ່ານ ບຸນເຫຼື່ອມ ມະນີວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ພ້ອມດ້ວຍອະດີດການນຳ, ພະນັກງານນຳພາຄຸ້ມຄອງ, ພະນັກງານຫຼັກແຫຼ່ງໃນທົ່ວແຂວງເຂົ້າຮ່ວມ. ທ່ານ ບຸນເຫຼື່ອມ ມະນີວົງ ໄດ້ລາຍງານສະພາບການພັດທະນາແຂວງໃນໄລຍະຜ່ານມາ, ພາຍໃຕ້ການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງໃນໄລຍະ 6 ເດືອນຜ່ານມາ, ເຫັນວ່າມີຜົນສຳເລັດຫຼາຍດ້ານ, ບາງດ້ານສາມາດບັນລຸຄາດໝາຍ ແລະ ລື່ນຄາດໝາຍທີ່ວາງໄວ້. ອັນພົ້ນເດັ່ນໄດ້ກຳນົດແບບແຜນວິທີເຮັດວຽກຂອງປະທານ, ຮອງປະທານຄະນະກຳມະການປົກຄອງແຂວງ ແລະ ແບ່ງຄວາມຮັບຜິດຊອບໃຫ້ມີຄວາມສອດຄ່ອງ, ສ້າງແຜນກຳນົດພະນັກງານນຳພາຄຸ້ມຄອງຂັ້ນແຂວງຄຸ້ມຄອງ ຢູ່ເມືອງໂພນທອງ, ເມືອງວຽງຄຳ ແລະ ເມືອງງອຍ ແລະ ພະແນກການອົງການຈຳນວນໜຶ່ງ. ປັບປຸງກົງຈັກຢູ່ບັນດາພະແນກການຈຳນວນໜຶ່ງ, ປະກາດສ້າງຕັ້ງຕາແສງໄດ້ແປດຕາແສງ ຄື ຕາແສງຊຽງທອງ ນະຄອນຫຼວງພະບາງ, ຕາແສງປາກອູ, ຕາແສງປາກແຈກ, ຕາແສງຫາດປາງ ເມືອງປາກອູ ແລະ ຕາແສງພູຄູນ. ພ້ອມກັນນີ້ກໍມີຕາແສງຜາເກັ່ງ, ຕາແສງພູວຽງ ແລະ ຕາແສງທ່າບໍ່ແກ້ວ ເມືອງຄູນ. ໃນນັ້ນມີໜຶ່ງ ຕາແສງຊຽງທອງ ນະຄອນຫຼວງພະບາງ ທີ່ເຄື່ອນໄຫວຈັດຕັ້ງປະຕິບັດວຽກງານຕາມພາລະບົດບາດ, ສິດ, ໜ້າທີ່ເປັນປົກກະຕິ ແລະ ຄາດຄະເນຈະປະກາດສ້າງຕັ້ງຕາແສງໃນທົ່ວແຂວງໃຫ້ສຳເລັດໃນເດືອນຕຸລາ ປີ 2026 ນີ້. ພ້ອມນີ້ ທ່ານໄດ້ສະເໜີໃຫ້ເລຂາທິການໃຫຍ່ຊ່ວຍຊຸກຍູ້ໂຄງການສ້າງຂົວຂ້າມນ້ຳຂອງ ລະຫວ່າງນະຄອນຫຼວງພະບາງຫາເມືອງຈອມເພັດ ໃຫ້ໄດ້ຮັບການຈັດຕັ້ງປະຕິບັດຕາມແຜນການທີ່ກຳນົດໄວ້, ຊ່ວຍຊຸກຍູ້ໂຄງການກໍ່ສ້າງເສັ້ນທາງແຕ່ພູທິດເຜິ້ງ ເຊື່ອມຈອດຊາຍແດນແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ ຄວາມຍາວ 107 ກິໂລແມັດ ແລະ ການກໍ່ສ້າງຍົກລະດັບດ່ານຊາຍແດນປະເພນີນາຊອນ-ຫ້ວຍປວກ ຈາກດ່ານປະເພນີຂຶ້ນເປັນດ່ານສາກົນ ເພື່ອອຳນວຍຄວາມສະດວກໃຫ້ແກ່ການສັນຈອນ ແລະ ການຂົນສົ່ງສິນຄ້າ. ຕອນທ້າຍ, ທ່ານ ທອງລຸນ ສີສຸລິດ ໄດ້ຍ້ອງຍໍຊົມເຊີຍຜົນງານທີ່ແຂວງຫຼວງພະບາງຍາດມາໄດ້, ທັງເນັ້ນໃຫ້ການນຳຂອງແຂວງສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານ, ສະມາຊິກພັກ ແລະ ປະຊາຊົນ, ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນເອກະພາບພາຍໃນພັກ, ເປັນຫຼັກແຫຼ່ງເຕົ້າໂຮມຄວາມສາມັກຄີໃນທົ່ວປວງຊົນ, ຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກແຕ່ລະຂັ້ນ, ເສີມຂະຫຍາຍທ່າແຮງບົ່ມຊ້ອນໃນການພັດທະນາ, ໂດຍສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍແຜນພັດທະນາເສດຖະກິດສັງຄົມໃຫ້ບັນລຸຕາມແຜນທີ່ວາງໄວ້. ຖືສຳຄັນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ກໍຄືຂອງທ້ອງຖິ່ນຫຼວງພະບາງ ໃຫ້ມີຄວາມຍືນຍົງ, ຮັກສາໄດ້ຄວາມເປັນມໍລະດົກໂລກຫຼວງພະບາງ, ບໍ່ໃຫ້ມີການສວຍໃຊ້ບັນດາອາຄານສະຖານທີ່ເກົ່າແກ່ໃຫ້ເປັນການພັດທະນາໃໝ່ ທີ່ບໍ່ກົມກືນກັບຄວາມເປັນມໍລະດົກໂລກຫຼວງພະບາງ, ສຸມໃສ່ການບຸກຄະລຸດ້ານການແກ້ໄຂຄວາມທຸກຍາກຂອງປະຊາຊົນ, ຮັບປະກັນໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ ໂດຍການນຳໃຊ້ທ່າແຮງຂອງທ້ອງຖິ່ນຕາມທິດພັດທະນາສີຂຽວ ແລະ ຍືນຍົງ. ທ່ານຜູ້ຊົມ, ຕົວແທນສື່ມວນຊົນໃນທົ່ວປະເທດໄດ້ຮ່ວມສຳມະນາເຊື່ອມຊຶມເອກະສານກະກຽມໃຫ້ແກ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຄຳຂວັນ ຫຼືວ່າຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນສູ່ຄຸນນະພາບໃໝ່ຢ່າງແຂງແຮງ. ກ່ອນການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນລະຫວ່າງວັນທີ 14 ເຖິງວັນທີ 15 ກໍລະກົດ 2026, ໃນມື້ວັນທີ 13 ກໍລະກົດ 2026 ທີ່ຫໍປະຊຸມແຫ່ງຊາດ ໄດ້ມີການສຳມະນາເຊື່ອມຊຶມເອກະສານ ເພື່ອກະກຽມການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນສູ່ຄຸນນະພາບໃໝ່ຢ່າງແຂງແຮງ. ໂດຍການເປັນປະທານຂອງສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ, ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ປະທານສະພາທິດສະດີສູນກາງພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ມີປະລິນຍາເອກ ຄຳພັນ ເຜີຍຍະວົງ, ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ມີບັນດາສະຫາຍເລຂາທິການສູນກາງພັກ, ກຳມະການສູນກາງພັກສົມບູນ, ສຳຮອງ, ບັນດາສະຫາຍການນຳ, ອະດີດການນຳ, ລັດຖະມົນຕີ, ຮອງລັດຖະມົນຕີ, ກະຊວງ, ອົງການ, ພ້ອມດ້ວຍນັກຂ່າວສື່ມວນຊົນຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ເຜີຍແຜ່ເອກະສານເພີ່ມທະວີບົດບາດການນຳພາຂອງພັກຕໍ່ກັບວຽກງານສື່ມວນຊົນ ແລະ ຈັນຍາບັນສື່ມວນຊົນ, ໂດຍໄດ້ໃຫ້ຮູ້ເຖິງການເພີ່ມທະວີບົດບາດການນຳພາຂອງພັກ ທີ່ໝາຍເຖິງການຍົກສູງຖານະ, ອິດທິພົນຂອງພັກໃນການນຳພາຄຸ້ມຄອງສື່ມວນຊົນ ພາຍໃຕ້ລະບຽບກົດໝາຍທີ່ກຳນົດໄວ້. ເພີ່ມທະວີການນຳພາຂອງພັກຕໍ່ສື່ມວນຊົນ ແມ່ນການກຳນົດແນວທາງໜ້າທີ່ການເມືອງ ເພື່ອຮັບປະກັນໃຫ້ແກ່ສື່ມວນຊົນເປັນກະບອກສຽງທີ່ແຫຼມຄົມຂອງການຈັດຕັ້ງພັກລັດ ແລະ ສັງຄົມ. ເພີ່ມທະວີການນຳພາຂອງພັກ ແມ່ນການຍົກສູງຄວາມສາມາດໃນການນຳພາຢ່າງຮອບດ້ານຕໍ່ສື່ສິ່ງພິມ, ສື່ເອເລັກໂທນິກ, ແມ່ນແນໃສ່ໃນການພັດທະນາສື່ມວນຊົນ ໃຫ້ຮັບປະກັນການປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍ. ພ້ອມກັນນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງຈັນຍາບັນຂອງສື່ມວນຊົນ ແມ່ນຫຼັກການທາງສິນທຳ, ເປັນຂໍ້ບັງຄັບ ແລະ ມາດຕະຖານຄວາມປະພຶດຂອງຜູ້ທີ່ປະກອບວິຊາຊີບສື່ມວນຊົນ, ນັກຂ່າວ, ບັນນາທິການ, ຜູ້ຜະລິດລາຍການ, ລວມເຖິງນັກສື່ອອນລາຍ ຕ້ອງໄດ້ຍຶດຖື ແລະ ປະຕິບັດຢ່າງເຄັ່ງຄັດ ເພື່ອຮັບປະກັນໃຫ້ແກ່ການສະເໜີຂໍ້ມູນຂ່າວສານມີຄວາມຖືກຕ້ອງ, ເປັນທຳ ແລະ ເປັນປະໂຫຍດຕໍ່ສັງຄົມ ໃນຍຸກປັດຈຸບັນທີ່ຂໍ້ມູນຂ່າວສານເຜີຍແຜ່ກະຈາຍຢ່າງວ່ອງໄວ, ໂດຍສະເພາະແມ່ນໃນສື່ສັງຄົມອອນລາຍ. ຈັນຍາບັນສື່ແມ່ນມີຄວາມຈຳເປັນທີ່ເປັນກຳແພງໃນການປ້ອງກັນບໍ່ໃຫ້ເກີດຄວາມເສຍຫາຍແກ່ພັກລັດ, ລວມໝູ່, ບຸກຄົນ ແລະ ສັງຄົມ. ພ້ອມກັນນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງເຊື່ອມຊຶມເອກະສານກົດໝາຍສື່ມວນຊົນ ແລະ ນິຕິກຳທີ່ກ່ຽວຂ້ອງຕື່ມອີກ. ໃນຍຸກຂອງການປະຕິວັດອຸດສາຫະກຳ 4.0 ທີ່ຂໍ້ມູນຂ່າວສານໄຫຼວຽນຢ່າງໄຮ້ພົມແດນ ແລະ ການກ້າວກະໂດດຂອງເຕັກໂນໂລຊີປັນຍາປະດິດ AI, ວຽກງານສື່ມວນຊົນໄດ້ກາຍເປັນແນວຮົບທາງດ້ານການເມືອງ, ແນວຄິດທີ່ແຫຼມຄົມ ແລະ ວ່ອງໄວກວ່າຍຸກສະໄໝ. ການທີ່ສູນກາງພັກໄດ້ຕົກລົງປັບປຸງກົງຈັກການຈັດຕັ້ງ ໂດຍໂອນວຽກງານສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແມ່ນບາດກ້າວການຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ ເພື່ອຮັບປະກັນການນຳພາຊີ້ນຳຢ່າງໃກ້ຊິດ, ເດັດຂາດ, ໂດຍກົງ ແລະ ຮອບດ້ານ. ໃນມື້ວັນທີ 12 ກໍລະກົດ 2026 ນີ້ ຢູ່ທີ່ສູນການຄ້າລາວໄອເຕັກ ກໍໄດ້ມີການເປີດງານຂະບວນການຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ເປີດງານຂະບວນການຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໂດຍການເປີດງານຂອງປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ມອນໄຊ ລາວມົວຊົງ ຮອງປະທານສະພາແຫ່ງຊາດ, ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວວ່າ ເພື່ອເປັນການປຸກລະດົມ ແລະ ສ້າງຂະບວນການອັນຟົດຟື້ນ, ກວ້າງຂວາງ ແລະ ມີເນື້ອໃນ ໃນໜ້າທີ່ການເມືອງຢ່າງເລິກເຊິ່ງໃຫ້ທົ່ວສັງຄົມ, ເພື່ອເປັນການຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນໃນທົ່ວປະເທດຄັ້ງທີ 1 ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນສູງສຸດ, ເພື່ອສ່ອງແສງ ແລະ ຈາລຶກເຖິງຄຸນງາມຄວາມດີ, ບົດບາດການນຳພາອັນສະຫຼາດສ່ອງໃສຂອງພັກຕໍ່ກັບວຽກງານສື່ມວນຊົນລາວ ຕະຫຼອດໄລຍະ 76 ປີທີ່ຜ່ານມາ, ທີ່ໄດ້ເຮັດໜ້າທີ່ເປັນແນວໜ້າອັນແຫຼມຄົມໃນການປົກປັກຮັກສາຮາກຖານແນວຄິດອຸດົມການຂອງຊາດ ແລະ ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈ, ຍົກສູງຄວາມຮັບຜິດຊອບຂອງສັງຄົມ, ໂດຍສະເພາະກໍແມ່ນຊາວໜຸ່ມຄົນຮຸ່ນໃໝ່ ໃຫ້ກາຍເປັນນັກສື່ສານທີ່ມີຄຸນນະພາບ, ນຳໃຊ້ສື່ສັງຄົມອອນລາຍຢ່າງສ້າງສັນ, ຖືກຕ້ອງຕາມລະບຽບກົດໝາຍ ແລະ ພ້ອມກັນປົກປ້ອງຜົນປະໂຫຍດລວມຂອງຊາດ. ແລະ ມາຮອດປັດຈຸບັນນີ້, ໂລກຂອງພວກເຮົາແມ່ນໄດ້ກ້າວເຂົ້າສູ່ຍຸກດິຈິຕອນ ແລະ ເທັກໂນໂລຊີປັນຍາປະດິດ AI ຢ່າງເຕັມໂຕ. ວຽກງານສື່ມວນຊົນກໍຈຳເປັນຕ້ອງໄດ້ມີການຫັນປ່ຽນຢ່າງແຂງແຮງ ເພື່ອໃຫ້ທັນກັບຍຸກສະໄໝ, ດັ່ງຄຳຂວັນຂອງການຈັດງານດັ່ງກ່າວນີ້. ການຈັດງານໃນຄັ້ງດັ່ງກ່າວນີ້ ແມ່ນເພື່ອເປັນການເພີ່ມທະວີບົດບາດນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ບໍ່ແມ່ນວ່າຄຳຂວັນທີ່ເປັນຮູບທາງການ, ແຕ່ວ່າມັນແມ່ນຄວາມຮຽກຮ້ອງຕ້ອງການທາງການເມືອງອັນເປັນຈິງຕໍ່ທຸກຂັ້ນ, ທຸກພາກສ່ວນ ແລະ ທຸກສື່. ພ້ອມກັນນັ້ນ, ການພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ ກໍແມ່ນການກຳນົດທິດທາງໃຫ້ແຈ້ງວ່າ ວຽກງານສື່ມວນຊົນຈະຕ້ອງໄດ້ພັດທະນາທາງດ້ານເນື້ອໃນ, ຮູບການ, ວິທີການນຳສະເໜີ, ການຈັດຕັ້ງປະຕິບັດ ແລະ ຄຸນນະພາບຂອງຖັນແຖວ ແລະ ສິ່ງນີ້ຖືວ່າ ແລະ ນີ້ກໍຄືສິ່ງທີ່ທ້າທາຍ ແລະ ເປັນທັງກາລະໂອກາດທີ່ພວກເຮົາຈະຕ້ອງພ້ອມກັບທຸກພາກສ່ວນ, ໂດຍສະເພາະກໍແມ່ນຊາວໜຸ່ມຄົນຮຸ່ນໃໝ່ ແລະ ນັກສື່ສານມວນຊົນ ຕ້ອງໄດ້ມີການບຸກບືນຂຶ້ນ ເພື່ອເປັນການຍົກລະດັບຄວາມຮູ້, ພັດທະນາການເລົ່າເລື່ອງ ແລະ ການນຳໃຊ້ເທັກໂນໂລຊີໃຫ້ເກີດປະໂຫຍດສູງສຸດໃນການປົກປ້ອງຊາດ ແລະ ສ້າງສັນທາງສັງຄົມ. ໃນງານຄັ້ງນີ້, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຮູ້ວ່າ ສື່ມວນຊົນລາວບໍ່ພຽງແຕ່ເປັນການນຳສະເໜີຂໍ້ມູນຂ່າວສານ ຫຼື ລາຍງານຂ່າວເພື່ອໃຫ້ມວນຊົນຢູ່ໃນສັງຄົມໄດ້ຮັບຮູ້ເທົ່ານັ້ນ, ແຕ່ສື່ມວນຊົນຍັງເປັນເວທີໃນການຖະແຫຼງຂ່າວໜຶ່ງ, ມີບົດບາດສຳຄັນໃນການປະກອບສ່ວນເຂົ້າໃນພາລະກິດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນເຄື່ອງມື, ເປັນກະບອກສຽງອັນແຫຼມຄົມຂອງອົງການຈັດຕັ້ງພັກລັດ ແລະ ສັງຄົມ ໃນການໂຄສະນາສຶກສາອົບຮົມແນວທາງຂອງພັກ, ລະບຽບກົດໝາຍຂອງລັດ, ປຸກລະດົມທົ່ວປວງຊົນໃຫ້ມີນ້ຳໃຈຮັກຊາດ, ຮັກລະບອບໃໝ່, ດ້ວຍການສະໜອງຂໍ້ມູນຂ່າວສານທາງດ້ານການເມືອງ, ເສດຖະກິດ, ສັງຄົມ, ວິທະຍາສາດ, ເທັກໂນໂລຊີ, ສາລະໜ້າຮູ້, ຄວາມຮູ້ ແລະ ລວມໄປເຖິງສາລະຂອງຄວາມບັນເທີງໃຫ້ແກ່ສັງຄົມ, ປະກອບສ່ວນໃນການຕ້ານປາກົດການຫຍໍ້ທໍ້ໃນສັງຄົມ ແລະ ຕີຕ້ານທຸກຖ້ອຍຄຳທີ່ບິດເບືອນຄວາມຈິງ, ເປັນເວທີເສີມຂະຫຍາຍປະຊາທິປະໄຕ ແລະ ເປັນສິດເຈົ້າຂອງປະເທດຊາດຂອງປະຊາຊົນລາວບັນດາເຜົ່າ. ຕະຫຼອດໄລຍະ 76 ປີທີ່ຜ່ານມາ, ໂດຍພາຍໃຕ້ການນຳພາໂດຍກົງຂອງພັກ, ການຄຸ້ມຄອງຢ່າງໃກ້ຊິດຂອງລັດ, ການສະໜັບສະໜູນຂອງປະຊາຊົນບັນດາເຜົ່າ, ການຊ່ວຍເຫຼືອຈາກປະເທດເພື່ອນມິດຍຸດທະສາດ ແລະ ອົງການຈັດຕັ້ງສາກົນອື່ນໆ, ຂະແໜງການຖະແຫຼງຂ່າວ, ສື່ມວນຊົນ ແລະ ພິມຈຳໜ່າຍ ແມ່ນໄດ້ຮັບການພັດທະນາ, ມີຄວາມກ້າວໜ້າເຕີບໃຫຍ່ ແລະ ເຂັ້ມແຂງຢ່າງບໍ່ຢຸດຢັ້ງ, ປະກອບສ່ວນເຂົ້າໃນການໂຄສະນາເຜີຍແຜ່, ການເຄື່ອນໄຫວວຽກງານການຕ່າງປະເທດ ເພື່ອເຊື່ອມໂຍງກັບພາກພື້ນ ແລະ ສາກົນ, ປະສົບຜົນສຳເລັດຢ່າງສະຫງ່າງາມ, ເຊິ່ງໄດ້ເຮັດໃຫ້ຖານະບົດບາດ ແລະ ຊື່ສຽງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ມາຮອດປັດຈຸບັນ, ວຽກງານຖະແຫຼງຂ່າວ, ສື່ມວນຊົນແມ່ນໄດ້ສືບຕໍ່ເຕີບໃຫຍ່ຂະຫຍາຍຕົວ ທ່າມກາງສິ່ງທ້າທາຍທົດສອບນານາປະການ. ອັນທີ່ພົ້ນເດັ່ນກໍແມ່ນໄດ້ມີການປັບປ່ຽນຮູບແບບຂອງການເຜີຍແຜ່ຂໍ້ມູນຂ່າວສານຜ່ານລະບົບອອນລາຍ ເພື່ອກະຈາຍຂໍ້ມູນໃຫ້ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ, ທັງຮັບປະກັນໃຫ້ໄດ້ເຖິງຄວາມຖືກຕ້ອງ, ວ່ອງໄວ ແລະ ຊັດເຈນ. ວຽກງານສື່ມວນຊົນຂອງພວກເຮົາຄຽງຄູ່ກັບພັກລັດມານີ້ເກືອບ 80 ປີແລ້ວເນາະ. ບໍ່ທຳມະດາໃນຜົນງານ. ເຈົ້າ. ເຮົາມາຕໍ່ທີ່ເລື່ອງຂອງ ກະຊວງໂຍທາທິການ ແລະ ຂົນສົ່ງ ເພິ່ນໃນທ້າຍອາທິດທີ່ຜ່ານມາ ຕອນ ເຈົ້າ ເຊົ້າໆ ເພິ່ນກໍໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ເພື່ອສະເຫຼີມສະຫຼອງໃຫ້ແກ່ວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງຄົບຮອບ 75 ປີ. ໂດຍກິດຈະກຳນີ້ຈັດຂຶ້ນທີ່ສວນປະຕູໄຊ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງລັດຖະມົນຕີ, ບັນດາການນຳທຸກຂັ້ນ ທັງສູນກາງ ແລະ ອົງການປົກຄອງນະຄອນຫຼວງວຽງຈັນ, ພາກທຸລະກິດທີ່ກ່ຽວຂ້ອງ, ນັກຮຽນນັກສຶກສາເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ໄດ້ກ່າວວ່າ ໃນນາມຕາງໜ້າໃຫ້ກະຊວງໂຍທາທິການ ແລະ ຂົນສົ່ງ ກໍຄືໃນນາມຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມງານກິດຈະກຳຍ່າງເພື່ອສຸຂະພາບ ເພື່ອເປັນການສ້າງຂະບວນການເຄົາລົບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງຄົບຮອບ 75 ປີ ກໍຄືວັນທີ 13 ກໍລະກົດ 1951 ຫາວັນທີ 13 ກໍລະກົດ 2026. ເຊິ່ງລັດຖະບານໄດ້ອອກດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 175 ທັບ ນຍ ລົງວັນທີ 4 ມິຖຸນາ 2026 ວ່າດ້ວຍການຮັບຮອງເອົາວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ໃນວັນທີ 13 ກໍລະກົດ ປີ 1951. ພ້ອມນັ້ນກໍເພື່ອສະເຫຼີມສະຫຼອງໃຫ້ແກ່ວັນດັ່ງກ່າວ ໄປພ້ອມກັບການຈັດກິດຈະກຳເຜີຍແຜ່ໂຄສະນາຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ພາຍໃຕ້ຄຳຂວັນ ທັນສະໄໝ, ສັນຈອນປອດໄພ, ກ້າວໄປຢ່າງຍືນຍົງ. ໃນແຕ່ລະປີ, ອຸບັດຕິເຫດທາງຖະໜົນໄດ້ສ້າງຄວາມສູນເສຍຢ່າງມະຫາສານໃຫ້ແກ່ຊີວິດ, ຊັບສິນ ແລະ ຊັບພະຍາກອນມະນຸດຂອງຊາດເຮົາ. ຜ່ານການເກັບກຳຂໍ້ມູນ, ສາເຫດຕົ້ນຕໍທີ່ພາໃຫ້ເກີດຄວາມສູນເສຍແມ່ນມາຈາກການດື່ມສິ່ງມຶນເມົາແລ້ວຂັບຂີ່, ຂັບລົດໄວເກີນກຳນົດ. ການຈັດກິດຈະກຳນີ້ຢັ້ງຢືນອີກເທື່ອໜຶ່ງເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງລັດຖະບານ, ກໍຄືອົງການປົກຄອງທ້ອງຖິ່ນ ຕໍ່ວຽກງານຄວາມປອດໄພທາງຫຼວງ ແລະ ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດ ກ່ຽວກັບການປັບປຸງຄວາມປອດໄພທາງຫຼວງໃນທົ່ວໂລກ, ແນໃສ່ເພື່ອໂຄສະນາ, ສ້າງສະຕິ ແລະ ປູກຈິດສຳນຶກໃຫ້ປະຊາຊົນທຸກຊັ້ນຄົນທົ່ວສັງຄົມ ເຫັນໄດ້ເຖິງໄພອັນຕະລາຍຂອງການລະເມີດກົດຈະລາຈອນ, ເປັນຕົ້ນແມ່ນການຂັບຂີ່ລົດໄວ, ການດື່ມສິ່ງມຶນເມົາແລ້ວຂັບລົດ, ເຊິ່ງເປັນສາເຫດສ່ວນໃຫຍ່ໃນການເກີດອຸບັດຕິເຫດ. ເຫັນໄດ້ເຖິງຜົນກະທົບ ແລະ ຜົນສະທ້ອນຂອງການເກີດອຸບັດຕິເຫດຕໍ່ການດຳລົງຊີວິດຂອງຄົນໃນສັງຄົມ, ຕໍ່ເສດຖະກິດ ແລະ ການພັດທະນາປະເທດຊາດ. ເຊິ່ງການຍ່າງຄັ້ງນີ້ແມ່ນເລີ່ມຈາກສວນປະຕູໄຊໄປຕາມຖະໜົນລ້ານຊ້າງ ຮອດຫໍຄຳ ແລະ ລ້ຽວກັບຄືນສວນປະຕູໄຊ. ນອກຈາກການຍ່າງແລ້ວ, ໃນພິທີຍັງໄດ້ມີການວາງສະແດງຜົນງານຂອງບັນດາກຸ່ມກອງ, ຫົວໜ່ວຍທຸລະກິດຈຳນວນ 10 ກວ່າຫົວໜ່ວຍ, ເພື່ອໃຫ້ບັນດາຜູ້ເຂົ້າຮ່ວມ ແລະ ນັກທ່ອງທ່ຽວເຂົ້າມາທ່ຽວຊົມຕໍ່ຜົນງານໃນຂະແໜງການຂອງໂຍທາທິການ ແລະ ຂົນສົ່ງ ຕະຫຼອດໄລຍະທີ່ຜ່ານມາ. ພ້ອມດຽວກັນນີ້, ກະຊວງໂຍທາທິການ ແລະ ຂົນສົ່ງກໍໄດ້ວາງກະຕ່າດອກໄມ້ຢູ່ທີ່ຮູບປັ້ນຫຼໍ່ຂອງປະທານສຸພານຸວົງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນເກີດປະທານສຸພານຸວົງ ປີນີ້ຄົບຮອບ 117 ປີ. ໃນມື້ວັນທີ 13 ກໍລະກົດ 2026 ຄະນະນຳຂອງທາງກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຂົ້າວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ອະນຸສອນສະຖານປະທານສຸພານຸວົງ ຢູ່ທີ່ນະຄອນຫຼວງພະບາງ, ແຂວງຫຼວງພະບາງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນເກີດປະທານສຸພານຸວົງຄົບຮອບ 117 ປີ ແລະ ວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງຄົບຮອບ 75 ປີ 13 ກໍລະກົດ 1951 ເຖິງ 13 ກໍລະກົດ 2026 ເຊິ່ງລັດຖະບານໄດ້ອອກດຳລັດຂອງນາຍົກລັດຖະມົນຕີສະບັບເລກທີ 175 ທັບ ນຍ ລົງວັນທີ 4 ມິຖຸນາ 2026 ວ່າດ້ວຍການຮັບຮອງເອົາວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ວັນທີ 13 ກໍລະກົດ 1951. ການວາງກະຕ່າດອກໄມ້ໃນຄັ້ງນີ້ນຳໂດຍສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາສະຫາຍຄະນະປະຈຳພັກ, ກຳມະການພັກກະຊວງ, ຄະນະພັກຮາກຖານ, ການນຳແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ແລະ ສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໃນນາມລັດຖະບານກໍຄືຄະນະພັກຂອງກະຊວງໂຍທາທິການ ແລະ ຂົນສົ່ງ ໄດ້ຍຶດຖືເອົາວັນເກີດປະທານສຸພານຸວົງ ເປັນວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ແລະ ກໍໄດ້ເຂົ້າວາງກະຕ່າດອກໄມ້ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນຕໍ່ຄຸນງາມຄວາມດີ, ຜົນງານອັນໃຫຍ່ຫຼວງຂອງປະທານສຸພານຸວົງ ທີ່ໄດ້ອຸທິດຕະຫຼອດຊີວິດເພື່ອຊາດເພື່ອປະຊາຊົນ. ການວາງກະຕ່າດອກໄມ້ໃນຄັ້ງນີ້ແມ່ນເປັນການເຄົາລົບ ແລະ ລະນຶກເຖິງຄຸນງາມຄວາມດີອັນປະເສີດຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໄດ້ມີພິທີປະກາດບົ່ງຕົວແຕ່ງຕັ້ງກຳມະການປະຈຳພັກເມືອງ, ກຳມະການພັກເມືອງຫຼາ ແຂວງອຸດົມໄຊ. ທີ່ສະໂມສອນເມືອງຫຼາ ແຂວງອຸດົມໄຊ ໄດ້ຈັດພິທີປະກາດການບົ່ງຕົວແຕ່ງຕັ້ງກຳມະການປະຈຳພັກເມືອງ, ກຳມະການພັກເມືອງຫຼ້າຢ່າງເປັນທາງການ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ຄຳດີ ວົງລ້ອມ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານ. ເຂົ້າຮ່ວມມີສະຫາຍ ສອນສຸວັນ ປັນຍາວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ມີບັນດາສະຫາຍຮອງເລຂາພັກເມືອງ, ກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ, ຄະນະພັກ, ຄະນະບັນຊາສ່ວນກອງບັນຊາການ ປກສ, ປກສ, ຕະຫຼອດຮອດນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ລັດວິສາຫະກິດໄຟຟ້າ, ນ້ຳປະປາ, ໜ່ວຍບໍລິການທະນາຄານ ແລະ ແຂກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີອັນມີຄວາມໝາຍຄວາມສຳຄັນ ແລະ ມີກຽດໃນຄັ້ງນີ້, ຕາງໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນແຂວງ ກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 393/ຄປພຂ ວ່າດ້ວຍການບົ່ງຕົວແຕ່ງຕັ້ງກຳມະການປະຈຳພັກເມືອງ, ກຳມະການພັກເມືອງຫຼ້າ. ໃນນັ້ນ, ຄະນະປະຈຳພັກແຂວງໄດ້ຕົກລົງບົ່ງຕົວແຕ່ງຕັ້ງ ສະຫາຍພັນໂທ ຄຳໄຊ ໄຊຍະຄຳ ກຳມະການພັກເມືອງ, ຫົວໜ້າການທະຫານ ກອງບັນຊາການ ປກສ ເມືອງຫຼ້າ ເປັນກຳມະການປະຈຳພັກເມືອງຫຼ້າ ແລະ ບົ່ງຕົວແຕ່ງຕັ້ງສະຫາຍພັນໂທ ສີໄວ ອິນທະວົງສາ ວ່າການແທນຫົວໜ້າກອງບັນຊາການ ປກສ ເມືອງຫຼ້າ ເປັນກຳມະການພັກເມືອງ. ຈາກນັ້ນ, ສະຫາຍ ຄຳດີ ວົງລ້ອມ ຮອງເລຂາພັກແຂວງ ກໍໄດ້ໃຫ້ກຽດມອບມະຕິຕົກລົງໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງຢ່າງສົມກຽດ, ພ້ອມທັງມີຄຳເຫັນໂອ້ລົມເຊິ່ງກ່ອນອື່ນ, ສະຫາຍຮອງເລຂາພັກແຂວງ ໄດ້ເນັ້ນໜັກໃຫ້ບັນດາຄະນະບໍລິຫານງານພັກເມືອງ ສືບຕໍ່ສຶກສາອົບຮົມການເມືອງແນວຄິດຢ່າງເປັນປົກກະຕິ, ເພີ່ມທະວີຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດ ແລະ ສືບຕໍ່ໃຫ້ຄວາມຮ່ວມໄມ້ຮ່ວມມື ໃຫ້ການສະໜັບສະໜູນຜູ້ທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້ ໂດຍການຕຳໜິຕິຊົມຊ່ວຍເຫຼືອເຊິ່ງກັນແລະກັນ. ພ້ອມນີ້, ສະຫາຍຍັງໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງ ຈົ່ງຍົກສູງຄວາມຮັບຜິດຊອບການເມືອງ, ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ໂດຍສະເພາະແມ່ນສອງກຳລັງ ປກສ, ປກສ ເມືອງ, ບັນດາເຫຼົ່າລົບວິຊາສະເພາະຕ່າງໆ ໃຫ້ເປັນລະບົບກົມກຽວ ແລະ ໜັກແໜ້ນ, ເພື່ອສືບຕໍ່ນຳພາຊີ້ນຳໃນການພັດທະນາເມືອງຫຼ້າ ໃຫ້ມີຄວາມເຂັ້ມແຂງໃນທຸກດ້ານ ແລະ ມີຄວາມສະຫງົບໂດຍພື້ນຖານ, ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ແຕ່ລະຂະແໜງການ, ແຕ່ລະສະຫາຍຄະນະບໍລິຫານພັກເມືອງເຮົາກໍແບ່ງວຽກແບ່ງງານ. ກອງບັນຊາການທະຫານແຂວງຜົ້ງສາລີໄດ້ລົງເຄື່ອນໄຫວເຜີຍແຜ່ກົດໝາຍ, ກົດລະບຽບຂອງກອງທັບປະຊາຊົນປະຕິວັດລາວ ໃຫ້ແກ່ພະນັກງານນັກຮົບກອງບັນຊາການທະຫານເມືອງສຳພັນ. ກອງບັນຊາການທະຫານແຂວງຜົ້ງສາລີ ໄດ້ລົງເຄື່ອນໄຫວເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ ແລະ ເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໃຫ້ແກ່ພະນັກງານນັກຮົບຢູ່ກອງບັນຊາການທະຫານເມືອງສຳພັນ, ເຊິ່ງນຳໂດຍທ່ານພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ, ຫົວໜ້າການທະຫານ ກອງບັນຊາການທະຫານແຂວງຜົ້ງສາລີ ເຂົ້າຮ່ວມຮັບຟັງຂອງທ່ານພັນຕີ ສົມເພັດ ຄຸນປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງ ກອງບັນຊາການທະຫານເມືອງສຳພັນ, ຕະຫຼອດຮອດຄະນະພັກຄະນະບັນຊາ, ມີພະນັກງານທີມງານກອງບັນຊາການທະຫານແຂວງ, ນາຍ ແລະ ພົນທະຫານພາຍໃນກົມກອງເຂົ້າຮ່ວມ. ທ່ານພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ, ຫົວໜ້າການທະຫານ ກອງບັນຊາການທະຫານແຂວງ ໄດ້ເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ, ໂດຍຈຸດປະສົງຂອງການເຜີຍແຜ່ກົດລະບຽບໃນຄັ້ງນີ້ ເພື່ອເຮັດໃຫ້ນາຍ ແລະ ພົນທະຫານໄດ້ເຊື່ອມຊຶມກຳແໜ້ນຕໍ່ບັນດາຂໍ້ກຳນົດກົດລະບຽບຂອງກອງທັບປະຊາຊົນລາວ ເພື່ອພ້ອມກັນຕັ້ງໜ້າປັບປຸງ, ແກ້ໄຂ ແລະ ປະຕິບັດໃຫ້ຖືກຕ້ອງຕາມລະບຽບການຂອງກອງທັບປະຊາຊົນລາວຢ່າງເຂັ້ມງວດ. ໃນນັ້ນປະກອບມີ 16 ພາກ, 299 ມາດຕາ. ການຈັດຕັ້ງເຄື່ອນໄຫວປະຕິບັດໜ້າທີ່ປັບປຸງກໍ່ສ້າງກຳລັງຢ່າງເປັນເອກະພາບ, ກາຍເປັນກຳລັງແຮງສັງລວມ ໃຫ້ກອງທັບສາມາດເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ, ທັງເປັນເຂັມທິດການປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ໜັກແໜ້ນເຂັ້ມແຂງ, ເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ, ຮັບປະກັນໃຫ້ປະເທດຊາດມີຄວາມສະຫງົບ ແລະ ມີບາດກ້າວເຕີບໃຫຍ່ຢ່າງໜັກແໜ້ນ. ນອກຈາກນີ້, ຍັງໄດ້ຜ່ານມະຕິຕົກລົງຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 21 ວ່າດ້ວຍການປະກາດໃຊ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໂດຍອີງໃສ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃນວັນທີ 6 ເຖິງວັນທີ 8 ມັງກອນ 2026. ເຊິ່ງກົດລະບຽບດັ່ງກ່າວປະກອບ 15 ໝວດ 64 ມາດຕາ ທີ່ໄດ້ກຳນົດເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນອົງການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍ ຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນຊາວຜູ້ອອກແຮງງານ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນຊາວຜູ້ອອກແຮງງານບັນດາເຜົ່າ ແລະ ຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການສາມທິດນຳ, ນຳພາທົ່ວປວງຊົນລາວທັງຊາດ ປະຕິບັດໜ້າທີ່ປົກປັກຮັກສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ສ້າງການຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ພ້ອມນີ້ຍັງໄດ້ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງແຂວງຜົ້ງສາລີ, ເຊື່ອມຊຶມເອກະສານບົດຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງກະຊວງປ້ອງກັນປະເທດຕື່ມອີກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນ, ປະທານກອງປະຊຸມໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາ, ພະນັກງານນັກຮົບທົ່ວກົມກອງ ໃຫ້ເອົາໃຈໃສ່ຄົ້ນຄວ້າເຊື່ອມຊຶມກຳແໜ້ນບັນດາເນື້ອໃນດັ່ງກ່າວໃຫ້ເລິກເຊິ່ງ, ຍົກສູງສະຕິໃນການປະຕິບັດລະບຽບວິໄນ, ເປັນແບບຢ່າງໃນການຈັດຕັ້ງປະຕິບັດກົດໝາຍຂອງລັດ ແລະ ກຳນົດກົດລະບຽບຂອງກອງທັບ, ພ້ອມກັນຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ເຂັ້ມງວດ. ໄດ້ມີພິທີມອບເຂົ້າສານໃຫ້ກັບຄອບຄົວທີ່ຖືກຜົນກະທົບຈາກໄພພິບັດຈຳນວນຫົກບ້ານຂອງທາງແຂວງຜົ້ງສາລີ. ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຂວາ ໄດ້ຈັດພິທີມອບຮັບເຂົ້າສານໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດ ປະເພດເຂົ້າໄຮ່ຕາຍປະຈຳປີ 2024 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສົມນຶກ ໄຊຍະຈິດ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນເມືອງ, ມີທ່ານ ຈັນໄຊ ໄຊສະຫວັນ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມ, ມີເລຂາພັກກຸ່ມບ້ານ, ນາຍບ້ານບ້ານເປົ້າໝາຍ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຈັນໄຊ ໄຊສະຫວັນ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການອະນຸມັດມອບເຂົ້າສານໃຫ້ແກ່ປະຊາຊົນທີ່ຖືກຜົນກະທົບປະຈຳປີ 2024 ໃນນີ້ເຫັນດີໃຫ້ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຂວາ ມອບເຂົ້າສານໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດ ປະເພດເຂົ້າໄຮ່ຕາຍ ທັງວັນທີ 7 ຕຸລາ 2024 ຈຳນວນຫົກບ້ານ ຄື ບ້ານຫ້ວຍທອງ, ບ້ານແກ້ວຫຼວງ, ບ້ານໝົກແພກ, ບ້ານກອງວັດ, ບ້ານໂພນທອງ ແລະ ບ້ານພີເຈີໃໝ່ ມີ 161 ຫຼັງຄາ, ມີພົນລະເມືອງ 894 ຄົນ, ຍິງ 416 ຄົນ, ຈຳນວນເຂົ້າສານທີ່ຈະນຳໄປມອບມີ 5,340 ກິໂລ, ຄິດເປັນມູນຄ່າທັງໝົດ 106 ລ້ານ 8 ແສນກີບ. ໂອກາດນີ້ ທ່ານ ສົມນຶກ ໄຊຍະຈິດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນເມືອງ ໄດ້ມີຄຳເຫັນໂອ້ລົມ, ເຊິ່ງຍາມໃດພັກລັດຖະບານກໍເປັນຫ່ວງເປັນໃຍຕໍ່ປະຊາຊົນ, ໂດຍສະເພາະຜູ້ທີ່ປະສົບໄພທາງທຳມະຊາດ ໃຫ້ໄດ້ຮັບການບັນເທົາທຸກຄືນສູ່ສະພາວະປົກກະຕິ, ພ້ອມທັງກ່າວມອບເຂົ້າສານດັ່ງກ່າວໃຫ້ຫົກບ້ານທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດ ແລະ ຂຶ້ນຮັບໂດຍເລຂາພັກນາຍບ້ານຫົກບ້ານຕາມລຳດັບ. ຄະນະຊ່ຽວຊານດ້ານກະສິກຳແຂວງບັກນິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ລົງສຳຫຼວດພື້ນທີ່ທົດລອງປູກໄມ້ປ່າກະຖິນປະສົມ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ. ພາຍຫຼັງຄະນະຊ່ຽວຊານດ້ານກະສິກຳຈາກແຂວງບັກນິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຮັດວຽກຮ່ວມກັບຄະນະນຳຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ພາກສ່ວນທີ່ກ່ຽວຂ້ອງຂອງແຂວງໄຊສົມບູນ ເພື່ອປຶກສາຫາລືກ່ຽວກັບແຜນການທີ່ຈະຈັດຕັ້ງປະຕິບັດໂຄງການທົດລອງປູກໄມ້ກະຖິນປະສົມຢູ່ຫ້າເມືອງ ໃນເນື້ອທີ່ປະມານ 60 ເຮັກຕາໃນທົ່ວແຂວງ. ທ່ານ ມາສົງ ລືໄຊ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍຄະນະ ໄດ້ນຳພາທ່ານ ຫງວຽນ ວັນແມັງ ຮອງຫົວໜ້າສູນສົ່ງເສີມກະສິກຳແຂວງບັກນິງ ພ້ອມດ້ວຍຄະນະຊ່ຽວຊານດ້ານກະສິກຳຈາກແຂວງບັກນິງ ສສ ຫວຽດນາມ ເດີນທາງລົງສຳຫຼວດ ແລະ ເກັບກຳຂໍ້ມູນຕົວຈິງຢູ່ເມືອງລ່ອງແຈ້ງ ໃນວັນທີ 10 ກໍລະກົດນີ້ ໂດຍມີທ່ານ ສົມພັດ ສຸລິຍາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລ່ອງແຈ້ງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ການລົງສຳຫຼວດພື້ນທີ່ຢູ່ເມືອງລ່ອງແຈ້ງຄັ້ງນີ້ ແມ່ນໄດ້ສຳຫຼວດດິນຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ເປັນບ່ອນທົດລອງປູກໄມ້ປ່າກະຖິນປະສົມຢູ່ເມືອງລ່ອງແຈ້ງ ເພື່ອເກັບກຳຂໍ້ມູນຢ່າງລະອຽດ ແລະ ປະເມີນຄວາມເໝາະສົມຂອງພື້ນທີ່, ຄຸນນະພາບຂອງດິນ ເພື່ອໃຫ້ແທດເໝາະກັບການຈະເລີນເຕີບໂຕຂອງໄມ້ກະຖິນປະສົມ. ພ້ອມທັງຄັດເລືອກຄອບຄົວເປົ້າໝາຍທີ່ຈະເຂົ້າຮ່ວມໂຄງການປະຕິບັດຮູບແບບການປູກໄມ້ປ່າກະຖິນປະສົມຢູ່ເມືອງລ່ອງແຈ້ງ ເພື່ອປຶກສາຫາລືກັບພາກສ່ວນທີ່ກ່ຽວຂ້ອງຂອງເມືອງ ແລະ ວາງແຜນການຈັດຕັ້ງປະຕິບັດໃນຂັ້ນຕໍ່ໄປ. ໂຄງການທົດລອງປູກໄມ້ປ່າກະຖິນປະສົມ ເປັນໂຄງການໜຶ່ງທີ່ສຳຄັນ ເພາະວ່າເປັນການສ້າງພື້ນຖານໂຄງລ່າງດ້ານປ່າໄມ້, ເປັນການຟື້ນຟູປ່າ ແລະ ເພີ່ມເນື້ອທີ່ການປົກຄຸມຂອງປ່າໄມ້ຢູ່ແຂວງໄຊສົມບູນໃຫ້ມີຄວາມອຸດົມສົມບູນຂຶ້ນ. ທີ່ສຳຄັນແມ່ນເປັນການສ້າງຮູບແບບການຜະລິດກະສິກຳປ່າໄມ້ທີ່ຍືນຍົງ, ສ້າງລາຍຮັບຈາກການປູກໄມ້, ສ້າງວຽກເຮັດງານທຳ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃນທ້ອງຖິ່ນໃຫ້ດີຂຶ້ນເທື່ອລະກ້າວ. ຫຼັງຈາກສຳເລັດການລົງເກັບກຳຂໍ້ມູນ ແລະ ສຳຫຼວດພື້ນທີ່ຢູ່ເມືອງລ່ອງແຈ້ງ, ຄະນະທີມງານຍັງຈະໄດ້ສືບຕໍ່ລົງສຳຫຼວດຢູ່ບັນດາເມືອງຕ່າງໆໃນທົ່ວແຂວງຕື່ມອີກ ເພື່ອຄັດເລືອກເອົາເມືອງທີ່ມີພື້ນທີ່ເໝາະສົມ ແລະ ມີຄວາມພ້ອມທີ່ສຸດ. ເພາະວ່າໂຄງການທົດລອງປູກໄມ້ປ່າກະຖິນປະສົມ ເພິ່ນຈະກຳນົດເອົາບ່ອນດຽວ ຫຼື ເມືອງດຽວ ໃນເນື້ອທີ່ປະມານ 60 ເຮັກຕາ ເພື່ອໃຫ້ການຈັດຕັ້ງປະຕິບັດໂຄງການມີປະສິດທິພາບ, ປະສິດທິຜົນສູງໃນຕໍ່ໜ້າ. ເມືອງຫຼວງພະບາງ ແຂວງຫຼວງພະບາງ ໄດ້ມີການຮັບມອບລົດຈັກຈຳນວນ 68 ຄັນ ເສີມສ້າງປະສິດທິພາບຂອງວຽກງານການພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ. ຢູ່ທີ່ຂະແໜງພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ໄດ້ຈັດພິທີມອບຮັບລົດຈັກຈຳນວນ 68 ຄັນ ພາຍໃຕ້ໂຄງການສ້າງຄວາມເຂັ້ມແຂງທາງດ້ານການປັບຕົວ ແລະ ຫຼຸດຜ່ອນຄວາມທຸກຍາກໃນເຂດຊົນນະບົດ ທີ່ໄດ້ຮັບການສະໜັບສະໜູນຈາກທະນາຄານພັດທະນາອາຊີ ຫຼື ADB ໃຫ້ກຽດເຂົ້າຮ່ວມເປັນສັກຂີພິຍານມອບຂອງທ່ານ ຢີຢ່າງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ພ້ອມດ້ວຍຄະນະນຳຂອງພະແນກ ແລະ ຜູ້ຕາງໜ້າຈາກຫ້າເມືອງເປົ້າໝາຍ ປະກອບມີ ເມືອງໂພນທອງ, ເມືອງວຽງຄຳ, ເມືອງຈອມເພັດ, ເມືອງໂພນໄຊ ແລະ ເມືອງພູຄູນ ເຂົ້າຮ່ວມ. ທ່ານ ຢີຢ່າງ ໄດ້ມີຄຳເຫັນວ່າ ການມອບລົດຈັກໃນຄັ້ງນີ້ ມີຈຸດປະສົງເພື່ອເສີມສ້າງໃນການເຄື່ອນໄຫວວຽກງານຂອງພະນັກງານປະຕິບັດໂຄງການ ໃຫ້ສາມາດລົງຕິດຕາມຊຸກຍູ້ ແລະ ປະສານງານກັບປະຊາຊົນໃນເຂດຊົນນະບົດຢ່າງທັນເວລາ ແລະ ມີປະສິດທິພາບ, ອັນເປັນການປະກອບສ່ວນສຳຄັນໃນການປັບປຸງຄຸນນະພາບຊີວິດຂອງປະຊາຊົນ, ເພີ່ມທະວີຄວາມສາມາດໃນການຮັບມືກັບການປ່ຽນແປງ ແລະ ສືບຕໍ່ຜັກດັນວຽກງານຫຼຸດຜ່ອນຄວາມທຸກຍາກໃນເຂດຊົນນະບົດໃຫ້ບັນລຸຜົນຕາມເປົ້າໝາຍ, ພ້ອມທັງເນັ້ນໃສ່ການນຳໃຊ້ລົດຈັກຂອງໂຄງການໃຫ້ຖືກຕ້ອງຕາມລະບຽບຂອງໂຄງການກຳນົດໄວ້. ການມອບລົດຈັກໃນຄັ້ງນີ້, ຂະແໜງພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ໄດ້ຈັດແບ່ງຕາມຄວາມເປັນຈິງຄື ເມືອງໂພນທອງໄດ້ຮັບຫົກຄັນ, ເມືອງວຽງຄຳໄດ້ຮັບເກົ້າຄັນ, ເມືອງໂພນໄຊໄດ້ຮັບແປດຄັນ, ເມືອງພູຄູນໄດ້ຮັບເຈັດຄັນ, ເມືອງຈອມເພັດໄດ້ຮັບ 35 ຄັນ ແລະ ຫ້ອງການປະສານງານຂັ້ນແຂວງສາມຄັນ. ມວນຊົນໃນນະຄອນຫຼວງພະບາງໄດ້ຮ່ວມກັນຍ່າງເພື່ອສຸຂະພາບ ເພື່ອສະເຫຼີມສະຫຼອງວັນສ້າງຕັ້ງກິລາລາວ ຫຼືວ່າວັນກິລາກາຍະກຳແຫ່ງຊາດຄົບຮອບ 60 ປີ. ທີ່ພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ໄດ້ຈັດຂະບວນຍ່າງອອກກຳລັງກາຍເພື່ອສຸຂະພາບ ສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳແຫ່ງຊາດລາວ ວັນທີ 13 ກໍລະກົດ ຄົບຮອບ 60 ປີ. ມີທ່ານ ບຸນເຫຼືອ ສິນໄຊວໍລະວົງ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະນຳພະແນກສຶກສາທິການ ແລະ ກິລາແຂວງ, ຜູ້ຕາງໜ້າພະແນກການກົມກອງ ແລະ ມວນຊົນໃນນະຄອນຫຼວງພະບາງ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານ ບຸນເຫຼືອ ສິນໄຊວໍລະວົງ ໄດ້ມີຄຳເຫັນວ່າ ການເຕົ້າໂຮມບັນດາມວນຊົນເຂົ້າຮ່ວມຂະບວນການຍ່າງເພື່ອສຸຂະພາບ ເພື່ອສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳແຫ່ງຊາດຄົບຮອບ 60 ປີໃນປີນີ້ ເພື່ອປຸກລະດົມໃຫ້ທົ່ວສັງຄົມຫັນມາຫຼິ້ນກິລາເພື່ອສຸຂະພາບ, ທັງປະກອບສ່ວນພັດທະນາວຽກງານກິລາໃຫ້ນັບມື້ນັບດີຂຶ້ນ. ເຊິ່ງຜ່ານມາເຫັນວ່າກິລາລາວນັບມື້ໄດ້ຮັບການພັດທະນາຫຼາຍດ້ານ, ໂດຍສະເພາະຮຸ່ນເຍົາວະຊົນສາມາດສ້າງຊື່ສຽງໃນລະດັບສາກົນມາແລ້ວຫຼາຍລາຍການ, ທັງໄດ້ຮັບການຍ້ອງຍໍຈາກການນຳຂັ້ນສູງຫຼາຍຄັ້ງ. ສະເພາະແຂວງຫຼວງພະບາງເຫັນວ່າ ກິລາບາງປະເພດໄດ້ຮັບການພັດທະນາຫຼາຍຂຶ້ນ, ສາມາດສ້າງຊື່ສຽງໃຫ້ກັບແຂວງ ແລະ ລະດັບປະເທດ. ໃນໂອກາດນີ້, ທ່ານໄດ້ຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມ ພ້ອມກັນປະກອບສ່ວນການພັດທະນາວຽກງານກິລາໃຫ້ຫຼາຍຂຶ້ນ, ພ້ອມກັນອອກກຳລັງກາຍເພື່ອໃຫ້ມີສຸຂະພາບທີ່ແຂງແຮງ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ພ້ອມກັນຍ່າງ ເລີ່ມຈາກສວນນ້ຳພຸ ໜ້າຫ້ອງວ່າການແຂວງ ໄປຫາເສັ້ນທາງໄກສອນ ພົມວິຫານ, ເສັ້ນທາງສຸພານຸວົງ ແລ້ວກັບຄືນມາຫາຈຸດເລີ່ມຕົ້ນ. ສຳລັບວັນກິລາກາຍະກຳແຫ່ງຊາດ ໄດ້ຮັບການຮັບຮອງໃນກອງປະຊຸມໃຫຍ່ກິລາທົ່ວປະເທດຄັ້ງທີ 3 ເຊິ່ງພັກລັດຖະບານລາວໄດ້ຕົກລົງຮັບຮອງເອົາວັນທີ 13 ເດືອນກໍລະກົດ ເປັນວັນກຳເນີດກິລາກາຍະກຳ ເພື່ອລະນຶກເຖິງເຫດການໃນວັນທີ 13 ກໍລະກົດ ປີ 1966 ພົນເອກ ສີສະຫວາດ ແກ້ວບຸນພັນ ຫົວໜ້າກອງເສນາທິການສູງສຸດ ກອງທັບປົດປ່ອຍປະຊາຊົນໃນເມື່ອກ່ອນ ໄດ້ປະກາດສ້າງຕັ້ງກອງກິລາຂຶ້ນຢ່າງເປັນທາງການ, ຈຶ່ງເປັນຂີດໝາຍແຫ່ງການກຳເນີດກິລາກາຍະກຳລາວຈົນມາຮອດປັດຈຸບັນ. ໃນປີນີ້ມີອາຍຸຄົບຮອບ 60 ປີ, ເຊິ່ງແຕ່ລະປີໄດ້ມີການຈັດຕັ້ງສະເຫຼີມສະຫຼອງ ນັບແຕ່ສູນກາງລົງຮອດທ້ອງຖິ່ນ. ທ້າຍຂ່າວນີ້ມີຂ່າວມາແຈ້ງປະຊາສຳພັນເຖິງທ່ານຜູ້ຊົມທາງບ້ານທຸກທ່ານ, ໂດຍເລີ່ມຕັ້ງແຕ່ວັນທີ 16 ຫາວັນທີ 20 ກໍລະກົດນີ້ ຢູ່ທີ່ສູນການຄ້າລາວໄອເຕັກເນາະ, ເຊີນຊວນບັນດາທ່ານເຂົ້າຮ່ວມງານວາງສະແດງສິນຄ້າລາວຫວຽດນາມ 2026 ຫຼືວ່າ ຫວຽດລາວເອັກສໂປ 2026 ທີ່ຈັດຂຶ້ນແບບຍິ່ງໃຫຍ່ທີ່ສຸດລະຫວ່າງສອງປະເທດລາວ ແລະ ຫວຽດນາມປະຈຳປີ. ເຊິ່ງພາຍໃນງານດັ່ງກ່າວນີ້ກໍຈະມີການວາງສະແດງຫົວໜ່ວຍທຸລະກິດຫວຽດນາມ, ໂດຍຈະມີການນຳສະເໜີສິນຄ້າທີ່ມີຄວາມຫຼາກຫຼາຍ ແລະ ເປັນເອກະລັກ ເຊັ່ນວ່າ ສິນຄ້າອຸປະໂພກບໍລິໂພກ, ຜະລິດຕະພັນທາງການກະເສດ ແລະ ສັດນ້ຳ, ອາຫານ, ວັດສະດຸກໍ່ສ້າງ ແລະ ຜະລິດຕະພັນສີໄມ້ລາຍມື. ພາຍໃນງານຈະມີການສະແດງລາຍການສິລະປະທີ່ເປັນເອກະລັກໂດດເດັ່ນຂອງຫວຽດນາມ ແລະ ລາວ ໃນທຸກຄ່ຳຄືນ ນັບຕັ້ງແຕ່ວັນທີ 16 ເຖິງວັນທີ 20 ກໍລະກົດ 2026 ນີ້. ຈັດໂດຍກົມການຄ້າຕ່າງປະເທດ ກະຊວງອຸດສາຫະກຳ ແລະ ການຄ້າແຫ່ງ ສປປ ລາວ ສົມທົບກັບທາງກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າແຫ່ງ ສສ ຫວຽດນາມ. ງານຫວຽດລາວເອັກສໂປ 2026 ຢ້ຳອີກຄັ້ງ ຈັດຂຶ້ນໃນວັນທີ 16 ເຖິງວັນທີ 20 ກໍລະກົດນີ້ ເລີ່ມຕັ້ງແຕ່ເວລາ 10 ໂມງ ຈົນເຖິງເວລາ 21 ໂມງຂອງທຸກມື້. ເຈົ້າ ໄປຢ້ຽມຊົມ ໄປຕິດຕາມນຳກັນໄດ້ເນາະ ມີຫຼາຍສິນຄ້າທີ່ໜ້າສົນໃຈ. ເຈົ້າ ທີ່ສູນການຄ້າລາວໄອເຕັກ. ເຈົ້າ ມາຮອດຕອນນີ້ ເວລາໃນການນຳສະເໜີຂ່າວເຊົ້າອະລຸນໃໝ່ກໍໝົດພຽງເທົ່ານີ້. ໂຄສົກທັງສອງພ້ອມທີມງານທຸກຄົນລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.